ສະບາຍດີຕອນມືດພີ່ນ້ອງເອີຍ ກາງຄືນ. ພໍ່ໃຫຍ່ອ້ອຍພາມາໄຕ່ແມງຂະໜູນວ່າຊັ້ນ ແຖວຕົ້ນລຽງມັນມີແມງຂະໜູນຫຼາຍລາວວ່າ. ພີ່ນ້ອງ ນີ້ພີ່ນ້ອງນີ້ ນີ້ຂະໜູນອັນນີ້ພີ່ນ້ອງ ນີ້ ນີ້ຂະໜູນ ມັນຊິໂຕແມ່ນວ່າໂຕກາງນະ ໄຂ່ມັນເຕັມທ້ອງເລີຍ ນີ້ໄຂ່ເຕັມທ້ອງເລີຍພີ່ນ້ອງ. ນີ້ຂະໜູນກັບພໍ່ໃຫຍ່ອ້ອຍນີ້ ເປັນງາມ ໃບມັນບໍ່ມີຊ້ຳ. ມາກິນເບິດເດ້ ຕົກລະ ສາມໂຕ. ມີຫຼາຍຢູ່ໂຕລຽງແຖວນີ້ ຫຼາຍຢູ່ເນາະ. ໃບມັນຈົນບໍ່ມີ ມັນໄຂ່ເດ້ ແມງຂະໜູນນີ້ ໄຂ່ເຕັມທ້ອງ. ເອົາໃຫ້ກູດູ ໂຕນີ້ໂຄ້ງກ່ອນ ມັນຊ້ຳກ່ອນ ໂຄ້ງ ໂຄ້ງ ໂຄ້ງອອກມາ. ໂຕດູຕົ້ນໃດຈະເອົາ? ແຖວດອນເຈົ້າມີໂຕລຽງຫຼາຍຢູ່. ກໍບໍ່ ເຈົ້າກໍດູເລີຍ. ໄປເບິດລະ. ປີນີ້ເຮົາໄປເອົາໃຫ້ພວກທ່ານນະ ອັນແລ້ວ ປາດ ເອົາໄວ້ ຕຳປາກໄປທາງໃດ? ອີຫຍັງ? ແມ່ນບໍ່ລະ? ຢູ່ລຸ່ມ ຢູ່ລຸ່ມນະ ຈັບເສື້ອລະ ໄຕ່ແມງຂະໜູນກັບພໍ່ນ້ອງຫຼີດຈັ່ງໜ້ອຍ. ໄປ ໃກ້ໆຖຽງນາເພິ່ນນີ້ລະ. ໂອ້ ໂຊລາເຊວລາວຍັງຫຸ່ງເສີຍ. ຈະເອົາຕົ້ນດູຕົ້ນນີ້ ລາວເອົາຕົ້ນດູຕົ້ນນີ້. ມັນຊິບິນຂຶ້ນເທິງຄືເກົ່າຢູ່ນີ້. ກອງເອົາພີ່ນ້ອງ ຕຳນີ້ແຫຼະ ບໍ່ໄດ້ລືມເຮັດກະປຸກຕ່ອຍມານະ. ໂອ້ ຍັງຢູ່ບໍ່? ໄປແລ້ວບໍ່ຈັກແລ້ວ. ມາພ້າວນີ້ກໍເລີຍບໍ່ໄດ້ກະປຸກຕ່ອຍ ໄດ້ກະປຸກກະລັບລົງກະລັບລົງ. ໂອ້ຍ ນີ້ຕົ້ນມັນຢູ່ຕາມຕົ້ນລຽງເນາະ ເຫັນບໍ່? ຕົ້ນລຽງຫຼາຍໂຕເດ້ ຢູ່ນີ້ຫຼາຍໂຕອີ່ຫຼີ. ຫຼາຍໂຕນະ ມັນມີໄວ້ເບິດຕາມຍອດຕາມຫຍັງມັນນະ. ຄັນມີແນວຕ່ອຍກໍຄັກແມ່ນ ຫຼາຍຊະນິດເນາະ. ນີ້ໂຕມັນບໍ່ໃຫຍ່ແລ້ວ ມັນຫາກບິນເກັ່ງ ໂຕກາງໆ ແຕ່ວ່າມັນ ເລັກໂຕແລ້ວນະຫັ້ນ. ໄດ້ອຸປະກອນມາໃໝ່ເລີຍ ໄດ້ໄມ້ຕ່ອຍ ເປັນຢືມລຳມັນເຂົາເຈົ້າມາ ອຸປະກອນຈຳເປັນ ໃສ່ລຳມັນ ສຸບຜາກະຕຸກເລີຍພີ່ນ້ອງ ສຸບເຂົ້າກະຕຸກເລີຍ ຕ່ອຍເອົາແມງກະນູນ ໄດ້ບໍ່? ລົງຕິລະ ອໍໂທ້ ຂ້ອຍຈັບແໜ້ນເກີນເຮີ້ຍ ຕົກເລີຍ ລົງ ໃຊ່ເລີຍຕົກລົງມານະ. ຍັງບໍ່ທັນກັບພີ່ນ້ອງເອີຍ ມັນບໍ່ຄ່ອຍມີປານໃດ ເຂົາເອົາດຸນີ້ແຫຼະ. ນີ້ຂະໜົມຫຍັງ? ໃສ? ຮະ? ຕົກລະ ຕົກລະ ຕົກລະບໍ່? ວ້າ ເປັນປານນັ້ນ. ເອີ ອຸກປົກເລີຍ ພໍດີຈະພາດໂລດນີ້. ຄືບໍ່ມີປານໃດ ໂນນດອກໂນນແດງ. ໂນນນ້ອຍພໍໄດ້ເກັບຢູ່ ຄັນມາ. ເມືອນ້ອງ ຜູ້ເຮືອນກໍໄຟຫງຖີບຢູ່ ກໍຄອກງົວ ຕົ້ນກ້ວຍທີ່ເອົາມາປູກໄວ້ເບິ່ງກ່ອນ ຫ່ຽວບໍ່ ຫ່ຽວແດ່ ຊື່ນແດ່ຢູ່ເນາະ ມາໃຫ້ໃຫຍ່. ເອີ ມາຂໍບໍ່ເປັນປີນີ້. ຫ່ຽວຫຼາຍຕົ້ນຢູ່ ບາງຕົ້ນກໍບໍ່ຫ່ຽວເລີຍ. ນ້ຳຍັງຫຼາຍ ແຕ່ວ່າມັນບໍ່ພຽງກັນປານໃດ ນັ້ນຊິໄດ້ກວດໄມ້ເອົາຂາດກວດ. ນີ້ພີ່ນ້ອງ ໄດ້ບໍ່ຫຼາຍປານໃດ ພໍໄດ້ຂົ້ວຢູ່. ຕັດກໍຈິງຢູ່ ຫົກ ຕັດລົງມາກໍໄດ້. ໂອ້ ໝາກສີດາປີນີ້ກໍຊິເປັນດົກຢູ່ເດ້ນີ້ ເບິ່ງດອກມັນເຕັມຢູ່. ສະບາຍດີພີ່ນ້ອງ ສະບາຍດີຍາມເຊົ້າອີກ ສະບາຍດີອີກຮອບໜຶ່ງ. ຕື່ນມາຕອນເຊົ້າພີ່ນ້ອງເອີຍ ເດັກໆກໍປິດປີກແມງຂະໜູນ. ເປັນຫຍັງຄືນນີ້ ໄດ້ບໍ່ຫຼາຍ ໄດ້ບໍ່ຫຼາຍປານໃດ. ເອົາອອກເບິດແລ້ວ ໃນກະແປງ ໃນກະປຸກນະ. ແຖວເຫຼົ້າກໍຍັງມີນະ. ຮະ? ແຖວເຫຼົ້າຕົວນັ້ນນະ. ນີ້ ນີ້ກໍມາແຕ່ຊື້ຕະປູເນາະ ຈະມາຕອກສັງກະສີ ແລະ ມຸງຫຼັງຄານີ້. ໄປຊື້ເລືອກສັງກະສີຢູ່ ຊິໄດ້ຈັກຟຸດ ຈັກຟຸດ. ຝົນກໍຊິບໍ່ໄດ້ສາດຍາມນະພີ່ນ້ອງເອີຍ ດັງຟືນດັງໄຟກໍໄຄແດ່. ພໍ່ໃຫຍ່ໄປແຕ່ເຊົ້າພຸ້ນບໍ່? ຕື່ນແຕ່ເຊົ້າໆ ແລ້ວກໍຕື່ນແຕ່ເຊົ້າ ໄກ່ກໍບໍ່ໄດ້ກິນຫຍ້າ ມັນກໍອ້ວນໄດ້ເດ້ຊ່ວງນີ້ ຫຍ້າພະຍາອ່ອນ. ກໍເລີຍອ້ວນແດ່. ຊ່ອຍກັນປອກ ຊ່ອຍກັນປິດປີກ. ວ່າຊິໄຖນາມື້ນີ້ພີ່ນ້ອງເອີຍ ກໍວ່າຊິມຸງສັງກະສີກ່ອນ ມັນຮ້ອນ ດຽວມັນຊ່ອຍມາແລ້ວມັນຮ້ອນ. ສັງກະສີເກົ່ານີ້ແຫຼະເນາະ ຊິຂຶ້ນໄປມຸງກໍໄດ້. ໝາຂວັດຈົນໝຸ່ນເບິດ. ພາພີ່ນ້ອງມາເລາະເບິ່ງຖົ່ວດິນທີ່ປູກໄວ້ ປູກຜັກບົ່ວໄວ້. ຕົ້ນກະຖິນອັນນີ້ ໄວ້ເກັບໝາກກັນໄວ້ກິນກັບຕຳບັກຫຸ່ງ. ປູກຫຼາຍໂພດແລ້ວນີ້ ດຽວອອກນຳເປັນບາງຕົ້ນໄປປູກບ່ອນໃໝ່. ປ້າ ຖົ່ວດິນເຮົາອອກແລ້ວເດີ ແລ້ວຈັ່ງເອົາອັນປຸຍມາໂຮຍໆໃສ່ ມັນມີແຕ່ດິນຫຼອນເດ້ ຍັງບໍ່ງາມ ນະ ແຕກອອກເບິດແລ້ວ ຖົ່ວດິນ. ດິນແຕກເຂີບ ມີແຕ່ໜ່ວຍໃຫຍ່ໆ. ກໍປູກສອງແຖວ ປູກເປັນແຖວເປັນແຖວໄປ ໂອ້ ຍ້າຍໄປເບິດເລີຍ ແມ່ນເບິດຖົ່ວດິນ. ຖົ່ວດິນເວລາກັນນັ້ນກໍລົກໆຂຶ້ນມາໂລດນະ. ຄັນນີ້ເປັນຄັນເຫັດເຜາະ ແຕ່ວ່າເຮົາຖົມໄປແລ້ວ ແຕ່ວ່າແຖວນີ້ກໍອອກຄືກັນນີ້ ນີ້ອອກເບິດເຫັດເຜາະນະ. ປູກພໍໄດ້ກິນ ປູກຖົ່ວດິນ. ດຽວຕອນແລງໆກໍຊິປູກບັກຖົ່ວໄວ້ ປູກຖົ່ວ ປູກບັກອຶເໜັບໄປນຳ ເພາະຊ່ວງນີ້ຝົນຕົກດີ. ພີ່ນ້ອງກໍຫາແນວພັນມາປູກຫຼາຍໆແດ່ ເພາະວ່າມີດິນກວ້າງ. ແມ່ນຢູ່ ຫາມາປູກອີກຢູ່. ຂ່າເຮົາກຳລັງແຕກກຳລັງງາມ ກໍຂ່າກຳລັງແຕກໜໍ່ຂຶ້ນມາ ໃສ່ຕົ້ມໃສ່ແກງ ຕົ້ມຍຳ ມີຂ່າ. ໜອງກໍເຕັມໜອງ ຄັກ. ຕົ້ນຄູນນີ້ຄັນແມ່ນແມງອັນຊ້າງບໍ່ກິນນະ ຮົ່ມບັກໃຫຍ່ເລີຍ. ປີໜ້ານີ້ກໍເປັນຮົ່ມຕົ້ນໄດ້ ຕົ້ນຄູນ. ໄປ ຕົ້ນກ້ວຍເຮົາກໍຍັງຫ່ຽວຢູ່. ຕູບນ້ອຍໂຕນີ້ ໄວ້ນັ່ງເຝົ້າກ້າ. ພໍ້ກັນໃໝ່ເດີພີ່ນ້ອງເດີ. ຂອບຄຸນຫຼາຍໆທີ່ມາເບິ່ງມາຊົມ. ພໍ້ກັນຄລິບໜ້າ. ສະບາຍດີ.